ແສງໂຊລາເຊວໄຟຟ້າຂອງບ້ານເຮົາ. ນີ້ແຫຼະໝູ່ບ້ານເລັກໆ ທຸກຄົນເອີຍ ມີແຄ່ 14 ຫຼັງຄາເຮືອນ. ມັນຈະບໍ່ມັກຝົນເດ້ສຳລັບໂຕງົວ. ເຂົາເຈົ້າໄດ້ເກືອໝົດແລ້ວ ໝູສອງໂຕ. ເຂົາເຈົ້າໄດ້ຕັ້ງຈານດາວທຽມ ເບິ່ງໂຕນີ້ນະ. ນີ້ເລີຍເດີເຮືອນ ຈະແມ່ນໝູ່ບ້ານດັ້ງເດີມ ມັນໜ້າຈະແມ່ນແບບນີ້ແຫຼະ ແຕ່ ໃນຍາມຕອນແລງທຸກຄົນເອີຍ ຕອນນີ້ເວລາໜ້າຈະປະມານ 17 ໂມງກັບ 20 ນາທີນະ ກະຖືວ່າຕອນແລງນະ. ຕາເວັນກະເກືອບຊິຕົກດິນອີ່ຫຍັງເລີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເດີ. ວິດີໂອນີ້ບ່າວເຄກະພາທຸກຄົນໄປທ່ຽວຊົມວິຖີຊີວິດຊາວບ້ານໃນຊ່ວງລະດູນີ້ ຍາມນີ້. ອັນນີ້ກະຖືວ່າວິດີໂອນີ້ຝົນກະກຳລັງຕົກໃນໝູ່ບ້ານນີ້ເລີຍນະ ກຳລັງຕົກເລີຍຕອນນີ້. ບ່າວເຄມາພາທຸກຄົນມາເລາະທ່ຽວໃນຊ່ວງຝົນຕົກນີ້ແຫຼະ. ມັນໜ້າຈະມີລົມມີຫຍັງເດ້. ໂອ້ ອາດຈະພາທຸກຄົນມາຍ່າງທ່ຽວແບບນີ້ເລີຍ. ນີ້ແຫຼະໝູ່ບ້ານເລັກໆ ທຸກຄົນເອີຍ ມີແຄ່ 14 ຫຼັງຄາເຮືອນອີ່ຫຍັງນະ. ຕອນນີ້ເຂົາເຈົ້າກໍໜ້າຈະຫຼົບເທິງເຮືອນ. ໂອ້ ທາງພຸ້ນມັນໜ້າຈະແມ່ນຕາເວັນເດ້ ຕາເວັນ ຫຼືວ່າຕາວັນກໍກຳລັງຊິຫຼັບຟູຫຼັບຫຍັງເດ້ນະ. ໝູ່ບ້ານເຂົາເຈົ້ານີ້ນະ ຢູ່ຕິດກັບສາຍເຊບັ້ງຫຽງອີ່ຫຍັງເລີຍ. ມັນໜ້າຈະມີລົມມີຫຍັງເດ້. ຝົນກໍກຳລັງຊິມາ ຊ່ວງນີ້ລະດູເດືອນນີ້ກໍຖືວ່າຊ່ວງລະດູຝົນທຸກຄົນເອີຍນະ. ພໍຮອດເວລາມັນກໍຈະຕົກມາແບບນີ້ເລີຍ. ນີ້ ອັນນີ້ມັນໜ້າຈະແມ່ນດອກຈຳປາ ຕົ້ນຈຳປາ ໜ້າຈະແມ່ນດອກຈຳປາໂຕນີ້ເລີຍ. ກຳລັງຍ່າງໄປຕາມໝູ່ບ້ານເລີຍຕອນນີ້ນະ. ຝົນກຳລັງຕົກ ບ່າວເຄຕ້ອງໄດ້ຖືຄັນຮົ່ມເດ້ຕອນນີ້. ຖ້າວ່າບໍ່ໄດ້ຖືຄັນຮົ່ມມັນໜ້າຈະປຽກ. ອັນນີ້ຄືສັດລ້ຽງເຂົາເຈົ້າ ສັດລ້ຽງໜ້າຈະແມ່ນໂຕງົວແລ້ວລະ. ໂຕງົວມັນໜ້າຈະພັກຢູ່ຈຸດນີ້ເລີຍ. ເມື່ອຝົນຕົກມັນກໍຈະພັກເອງມັນ. ມັນຈະບໍ່ມັກຝົນເດ້ສຳລັບໂຕງົວ. ນີ້ເຫັນບໍ່? ຝົນຕົກທຸກຄົນເອີຍ. ໂອ້ ລົມລະກຳລັງແຮງພໍດີເລີຍນະ ລົມກຳລັງມາເລີຍ. ຖ້າວ່າຝົນຕົກກໍເຮົາຈະເຫັນແບບ ມັນຊິອອກ ຈະອອກເປັນສີຂຽວໜ້ອຍໜຶ່ງ ກໍເນື່ອງຈາກວ່າຫຍ້າມັນຈະອອກເດ້ທຸກຄົນ. ນີ້ທຸກຄົນສັງເກດ ຫຍ້າມັນຈະອອກແບບນີ້ເລີຍນະ. ໝູ່ບ້ານເຮົາຈະບໍ່ຄ່ອຍໄດ້ເຫັນຜູ້ສາວອີ່ຫຍັງເລີຍ. ສັດລ້ຽງເຂົາເຈົ້າກໍຢ່າງທີ່ທຸກຄົນໄດ້ເຫັນນະ. ກຳລັງຍ່າງໄປຕາມໝູ່ບ້ານ. ອັນນີ້ຄືແບ້ເຂົາເຈົ້າ ແບ້ຫຼືວ່າແພະເດ້. ອັນນີ້ຄືສັດລ້ຽງອີກຊະນິດໜຶ່ງຂອງຊາວບ້ານທຸກຄົນເດີ. ເຂົາເຈົ້າໜ້າຈະລ້ຽງໄວ້ແບບນີ້ເລີຍ. ຮອດໂມງຮອດເວລາມັນກໍຈະຜູກມັດແບບນີ້ເລີຍເດ້. ນີ້ ເຂົາເຈົ້າຈະມັດຄໍແບບນີ້ເລີຍ. ນ້ຳບາດານນະມີຢູ່ບໍ່ດຽວ ມີຢູ່ບໍ່ດຽວ ບໍ່ນີ້ແຫຼະ ຂອງໝູ່ບ້ານທຸກຄົນ. ໃນຍາມຕອນເຊົ້າກໍໜ້າຈະມີສາວໆລົງມາເອົານ້ຳ ຫຼືວ່າມາລ້າງໜ້າລ້າງຫຍັງນີ້ແຫຼະນະ. ຈຸດນີ້ກໍໜ້າຈະມີງານແຕ່ງ ໃນວິດີໂອກ່ອນ ໜ້າຈະແມ່ນເຮືອນຫຼັງນີ້ເລີຍທີ່ມີງານແຕ່ງນະ. ນີ້ເຂົາເຈົ້າກຳລັງຊ້ອມອີ່ຫຍັງ ເຕະບານອີ່ຫຍັງເລີຍ ເຕະບານ ເຕະບອນອີ່ຫຍັງ. ເອົາເລີຍ. ໂອ້ ມາຮອດຈຸດນີ້ກໍເຮົາຈະເຫັນເຮືອນຫຼັງນີ້ນະ ໜ້າຈະແມ່ນເຮືອນອ້າຍບ່າວເຂເດ້ທຸກຄົນເອີຍ. ນີ້ຝົນຕົກໜ້ອຍດຽວໜຶ່ງ ນ້ຳກໍຈະຫຼາຍແບບນີ້ເລີຍ. ກຳລັງຍ່າງໄປຕາມໝູ່ບ້ານນະ ສຽງຄໍບ່າວເຂກໍໜ້າຈະແຫບໆ ເນື່ອງຈາກວ່າເປັນຫວັດມາສາມມື້ທຸກຄົນເອີຍນະ. ເອົາ ອັນນີ້ໜ້າຈະແມ່ນບ່ອນເຂົາເຈົ້າຜັດເຂົ້າ ຕຳເຂົ້າອີ່ຫຍັງ ໜ້າຈະຜັດຢູ່ຈຸດນີ້ ຜັດຂີ້ແກບຢູ່ຈຸດນີ້ ມັນໜ້າຈະມີໄກ່ເຂ່ຍໄກ່ຫຍັງແຖວນີ້. ນະ ອະໄລປາຍນະ. ໂອ້ ລົມກຳລັງມາເລີຍ. ທາງໜ້ານີ້ໜ້າຈະແມ່ນຄອກແບ້ ແລະກໍເລົ້າເຂົ້າ ແລະອີກເຮືອນແຕ່ບູຮານນະ ເຂົາເຈົ້າບໍ່ໄດ້ຫຍັງເດ້. ອັນນີ້ເຮືອນຄົນຢູ່ ນີ້ບ່ອນເຂົາເຈົ້າຜັດເຂົ້າຕອນເຊົ້າຕອນແລງ ຂີ້ແກບມັນຈະຫຼາຍປານນີ້. ຖ້າວ່າເອົາຕັກໃສ່ກະສອບ ມັນໜ້າຈະຫຼາຍກະສອບຢູ່ເດ້ນີ້. ໄກ່ມັນຈະເຂ່ຍຈະຫຍັງເດ້ທຸກຄົນເດ້. ນີ້ ອັນນີ້ຄືຄົກທີ່ເຂົາເຈົ້າບໍ່ໄດ້ໃຊ້ງານອີ່ຫຍັງ ມັນໜ້າຈະເປ່ເພໝົດແລ້ວ ຫຼາຍປີແລ້ວ. ນີ້ແຫຼະບ່ອນເຂົາເຈົ້າຕຳເຂົ້າ. ອັນນີ້ເຂົາເຈົ້າຂຸດມື້ນີ້ໂລດ ໂຕນີ້ນະ ເຂົາເຈົ້າໜ້າຈະຂຸດໃຫ້ນ້ຳມັນຕົກຕາມນີ້ເລີຍ. ຖ້າວ່າບໍ່ໄດ້ຂຸດ ນ້ຳມັນຈະເຂົ້າຕາລ່າງເລົ້າເຂົ້າແບບນີ້ ກໍມັນຈະເປື້ອນ ມັນຈະເຈື່ອນຈະຫຍັງທຸກຄົນ. ນີ້ເຂົາເຈົ້າຜູກແບ້ໄວ້ແບບນີ້ເລີຍນະ. ຄອກນະ ມັນບໍ່ຄ່ອຍຈະມີແລ້ວ ເຂົາເຈົ້າຕ້ອງໄດ້ຜູກກັ້ນຢູ່ຕາລ່າງເຮືອນ ຫຼືວ່າຕາລ່າງເລົ້າເຂົ້າ ຕາລ່າງເຮືອນ ແລະ ເລົ້າເຂົ້ານັ້ນແຫຼະ. ອັນນີ້ຄືຄົກມອງ ຄົກແບບດັ້ງເດີມ ຫຼືວ່າຄົກແຕ່ບູຮານອີ່ຫຍັງເລີຍ. ເຂົາເຈົ້າໜ້າຈະໃຊ້ງານຢູ່ ຊ່ວງນີ້ກໍຍັງໃຊ້ງານຢູ່ເດ້ ເພາະວ່າເຮົາຕ້ອງໄດ້ເຫັນຂີ້ແກບນີ້ ນີ້ມັນໜ້າຈະແມ່ນຂີ້ແກບເລີຍ. ທຸກຄົນເອີຍ ນີ້ແຫຼະ ພາທຸກຄົນທ່ຽວໃນຊ່ວງແລງໆ ຊ່ວງນີ້ເລີຍ ຈະໄດ້ເຫັນແບບນີ້ເລີຍ ຢ່າງທີ່ເຫັນນີ້ເລີຍນະ. ໝູ່ບ້ານເລັກໆ ທຸກຄົນເອີຍ ຂໍຢ້ຳເລີຍ ຫັ້ນເດ ໜ້າຈະແມ່ນກົກມະພ້າວອີ່ຫຍັງ ໝູ່ບ້ານເຂົາເຈົ້າມີກົກມະພ້າວຫຼາຍ ນີ້ ເຫັນບໍ່? ຜົນລະປູກນະ ຫຼັກໆ ກະຕ້ອງມີຜົນລະປູກຫຼາຍໝູ່ບ້ານນີ້. ເຫັນວ່າໝູ່ບ້ານເລັກໆ ແຕ່ວ່າຜົນລະປູກເກືອບເຕັມບ້ານເລີຍ. ບ້ານກະບ້ານ ອັນນີ້ຄືເຮືອນ ຫຼືວ່າຝັ່ງໃຕ້ເອີ້ນວ່າບ້ານ ບ້ານແບບດັ້ງເດີມ ແບບບູຮານ ເປັນບ້ານທີ່ຫາເບິ່ງຍາກທີ່ສຸດເດ້. ທຸກຄົນສັງເກດນັບຕັ້ງແຕ່ເສົາ ແລ້ວກະແປ້ນຝາແປ້ນຫຍັງ ຕອນນີ້ມັນຈະເປ່ເພແລ້ວ ຄົນບໍ່ໄດ້ຢູ່ແລ້ວ ຄົນມັນໜ້າຈະຕາຍເບິດແລ້ວນະ ເຈົ້າຂອງບ້ານນີ້ ເສຍຊີວິດເບິດແລ້ວ ເຂົາເຈົ້າປະເຮືອນຊານແບບນີ້ເລີຍ. ເອົາ ອັນນີ້ມັນໜ້າຈະໄມ້ແປ້ນເຂົາເຈົ້າ ທີ່ເຂົາເຈົ້າຈະກອງຈະປະໄວ້ ແລ້ວເຂົາເຈົ້າຈະມ້າງອອກເຮືອນໂຕນີ້ ແລ້ວເຂົາເຈົ້າຊິເອົາມາຕັ້ງເປັນເຮືອນໂຕນີ້ອີກ. ໄມ້ແປ້ນເຂົາເຈົ້າຈະຕາກແດດຕາກຝົນປະໄວ້ຢູ່ຈຸດນີ້ເດ້. ອັນນີ້ໜ້າຈະແມ່ນທໍ່ຝີລອຍທີ່ໂຄງການໄດ້ຊ່ວຍໝູ່ບ້ານເຂົາເຈົ້ານະ ທີ່ໂຄງການໄດ້ຊ່ວຍໝູ່ບ້ານເຂົາເຈົ້າໃຫ້ເຮັດອັນຫ້ອງນ້ຳ ຫຼືວ່າວິດຖ່າຍ. ແຕ່ວ່າເຖິງຊ່ວງນີ້ນະ ເຂົາເຈົ້າຍັງບໍ່ທັນໄດ້ເຮັດອີ່ຫຍັງເລີຍ. ເອົາ ໂອ້ຍ ໄປທາງນີ້ເຮົາຈະໄດ້ເຫັນອັນນີ້ ອັນນີ້ມັນໜ້າຈະແມ່ນຄອກໝູ. ທຸກຄົນເອີຍ ນີ້ລະ ນີ້ລະນະ ຖ້າວ່າຝົນຕົກແຮງມັນຈະໄດ້ຫຼົບໜີເດ້ ຫຼົບໜີບ່ອນນີ້. ເຂົາເຈົ້າມຸງຄັກແນ່ ມັນໜ້າຈະແມ່ນເຂົາເຈົ້າໄດ້ເກືອໝົດແລ້ວ. ໝູສອງໂຕງາມໆ. ອັນນີ້ຄືຄອກມັນກະໂດຍທີ່ບໍ່ໄດ້ສິ້ນເປືອງອີ່ຫຍັງເດ້ ເຂົາເຈົ້າເຮັດຄອກ ພາກັນຕັດເອົາໄມ້ ເອົາພ້ານີ້ແຫຼະ ເອົາພ້າເອົາຂວັນມາຕັດຢູ່ດົງຢູ່ປ່າເດ້ ບໍ່ໄດ້ໃຊ້ຈັກສີຕອກສີຕິນອີ່ຫຍັງນະ ພາກັນຕັດແບບນີ້ເລີຍ. ແລ້ວພາກັນເຮັດຄອກແບບນີ້ກໍຖືວ່າໃຊ້ງ່າຍ ບໍ່ໄດ້ເປືອງອີ່ຫຍັງເລີຍ. ອັນນີ້ໜ້າຈະແມ່ນໜອງທຸກຄົນເລີຍນະ ໃນຊ່ວງນີ້ມັນຍັງບໍ່ທັນໄດ້ເປັນນ້ຳ ເດືອນ 7 8 9 10 11 12 ໂອ້ໂຫ ຈົນຮອດເດືອນ 1 ນ້ຳມັນຈະເຕັມນີ້ເລີຍ. ຖ້າວ່າລ້ຽງຄວາຍຕາມແຄມບ້ານຕາມນີ້ ກໍສະບາຍ ຄວາຍອາບ ຄວາຍກິນອີ່ຫຍັງເລີຍເດ້. ນີ້ແມ່ນໝາກມ່ວງ ປີນີ້ມັນບໍ່ໄດ້ເປັນໝາກ ໝາກມ່ວງເຂົາເຈົ້ານີ້. ປີກາຍນີ້ ບາດໂຕ ໝາກໂຄດຫຼາຍເລີຍເດ້. ລ້ຽງຄວາຍແຖວນີ້ນະ ແຖວແຄມບ້ານແຖວນີ້ກໍເລາະກິນເລີຍ ມາປິດກິນອີ່ຫຍັງເລີຍນະ. ກົກຜັກກຸ້ມ ໜ້າຈະແມ່ນຜັກກຸ້ມເຮືອນເຂົາເຈົ້ານັ້ນແຫຼະ ເຂົາເຈົ້າໜ້າຈະປູກຈຸດນີ້. ຫຼາຍປີຈຶ່ງເຮົາໄດ້ເຫັນໃຫຍ່ແບບນີ້ສຳລັບຜັກກຸ້ມນະ. ເອົາ ກົກມະພ້າວອີ່ຫຍັງຫຼາຍເດ້. ແລ້ວເຮົາຈະເຫັນກໍຫວາຍ ນີ້ມັນໜ້າຈະແມ່ນກໍຫວາຍ ກໍຫວາຍ ຕົ້ນຫວາຍ ເໝາະກັບແກງອີ່ຫຍັງ ເຮົາໃສ່ຂົມໆ ຫວາຍຂົມເດ້ໂຕນີ້ນະ. ມີລົມ ມີລົມທຸກຄົນເດ້. ຫວາຍນີ້ກະຄັນບໍ່ໄດ້ປູກກະບໍ່ໄດ້ເດ້ທຸກຄົນເດ້ນະ ມັນບໍ່ເກີດ. ອັນນີ້ມັນໜ້າຈະແມ່ນເຂົາເຈົ້າໄດ້ປູກເດ້ ເຈົ້າໄດ້ປູກມັນຈຶ່ງໄດ້ອອກແຕກດອກ ແຕກອອກລູກອອກຫຍັງເດ້ນະ. ໂອ້ ມັນໜ້າຈະຄຶມໆຢູ່ບັນຍາກາດ. ອັນນີ້ໜ້າຈະແມ່ນທາງໄປໝູ່ບ້ານອີກໝູ່ບ້ານໜຶ່ງ. ໂອ້ ລົມ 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 ໂອ້. ໃນວິດີໂອກ່ອນເຮືອນຫຼັງນີ້ແລ້ວ ທີ່ມີງານແຕ່ງ ຫຼືວ່າເຮືອນຫຼັງນີ້ເປັນງານແຕ່ງເມຍນະ ໃນວິດີໂອກ່ອນກໍສາມາດເຂົ້າໄປເບິ່ງໄດ້ທຸກຄົນເອີຍ. ເປັນງານແຕ່ງເມຍ ຫຼືວ່າງານສົງນາງນະ. ໂອ້ ເຂົາເຈົ້ານັ່ງຫຼິ້ນໂທລະສັບ. ອັນນີ້ໜ້າຈະແມ່ນເຮືອເຂົາເຈົ້າ ບໍ່ໄດ້ເອົາລົງໃຊ້ງົງໃຊ້ງານອີ່ຫຍັງຊ່ວງນີ້ນະ. ເຂົາເຈົ້າມາຈອດໄວ້ຢູ່ນີ້ ມັນໜ້າຈະແມ່ນເອົານ້ຳຝົນງ່າຍຢູ່. ນີ້ແຫຼະບ່ອນເຂົາເຈົ້າແຕ່ງຢູ່ຄົວກິນໃນວິດີໂອກ່ອນທຸກຄົນເອີຍ. ໂອ້. ໃນຊ່ວງມີງານແຕ່ງນະ ກະຊົນລະວົນແຫຼະແຖວນີ້ນະ. ບ່ອນສັນຍານ 4G ຢູ່ເທິງນັ້ນ ແລ້ວເຂົາເຈົ້າໜ້າຈະຂຶ້ນຫຼິ້ນໃນຍາມກາງຄືນຢູ່ຈຸດນັ້ນນະ. ເອົາ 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 ມາ ແລະ ຕອນນີ້ກໍພາທຸກຄົນໄປເລາະເບິ່ງຢູ່ເຊ ຫຼືວ່ານ້ຳເຊກ່ອນນະ. ພາທຸກຄົນເລາະເບິ່ງຢູ່ນ້ຳເຊກ່ອນ ວ່າມັນເປັນຈັ່ງໃດໃນຊ່ວງຝົນຕົກນີ້ທຸກຄົນເດີ. ໃນຊ່ວງແລ້ງ ຫຼືວ່າຕອນແລ້ງນະ ທຸກຄົນອາດຈະບໍ່ໄດ້ເຫັນແບບສີຂຽວ, ແຕ່ວ່າຕອນນີ້ນະ ໝູ່ບ້ານເປັນໝູ່ບ້ານສີຂຽວເລີຍ ເພາະວ່າຫຍ້າມັນຈະອອກຫຼາຍບ້ານເຂົາເຈົ້ານີ້. ມີສັດລ້ຽງຫຼາຍກໍຖືວ່າໂອເຄເດ້ທຸກຄົນນະ. ແຕ່ວ່າຊ່ວງນີ້ນະ ຍັງບໍ່ທັນໄດ້ຮອດລະດູລ້ຽງງົວລ້ຽງຄວາຍເດ້. ຖ້າວ່າຮອດລະດູລ້ຽງຄວາຍກໍຕ້ອງໄດ້ລ້ຽງຢູ່ແຖວນີ້ແຫຼະ. ກໍເນື່ອງຈາກວ່າ ຖ້າວ່າໃນປີກ່ອນໆນະ ກໍຖືວ່າຕອນນີ້ກໍເດືອນ 6 ກໍມັນຈະເຂົ້າສູ່ລະດູການລ້ຽງຄວາຍ, ແຕ່ວ່າຕົງນີ້ນະ ເຂົາເຈົ້າບໍ່ໄດ້ເຮັດໄຮ່ເດ້ນະ, ເຂົາເຈົ້າບໍ່ໄດ້ເຮັດໄຮ່ເຮັດຫຍັງ, ກໍຖືວ່າເຮົາຈະລ້ຽງຄວາຍແບບຊ່ວຍນະ. ປົກກະຕິຍາມນີ້ກໍໜ້າຈະລ້ຽງຄວາຍແລ້ວ. ກົກໝາກມ່ວງ ກົກໝາກຂາມ ບໍ່ອຶດບໍ່ຢາກຢູ່ໃນໝູ່ບ້ານ. ແຕ່ວ່າປີນີ້ນະ ໝາກມ່ວງນະບໍ່ໄດ້ເປັນໝາກເກືອບທຸກກົກເລີຍ. ເຮົາກະກິນໝ້ຽງກະຕ້ອງໄດ້ໄປຂໍນຳໝູ່ ບາງທີກະ ນະ. ມັນມີຢູ່ບາງກົກທີ່ເປັນໝາກ ແຕ່ວ່າຫຼາຍກົກທີ່ບໍ່ໄດ້ເປັນໝາກເດ້. ຕອນນີ້ກໍກຳລັງຍ່າງໄປ ກຳລັງຍ່າງໄປຕາມໝູ່ບ້ານ. ຍ່າງລົງເຊ ບໍ່ແມ່ນໝູ່ບ້ານດອກ. ນີ້ ຖ້າວ່າຢູ່ເຊແລ້ວມັນຈະເປັນແບບນີ້ ເປັນແບບນີ້ເລີຍນະ. ເຮົາຈະໄດ້ຍິນສຽງນ້ຳເຊເດ້. ຖ້າວ່າມີລົມ ມັນໜ້າຈະແຮງເດ້ທຸກຄົນເອີຍ. ຢູ່ນີ້ ສ່ຳວ່າຢູ່ເສັ້ນທາງຄືກັນເດ້ ຢູ່ສາຍແມ່ນ້ຳນີ້ ສ່ຳຢູ່ສາຍເສັ້ນທາງຄືກັນ. ເຮືອກໍບໍ່ຫຼາຍ ສົມວ່າບ້ານນ້ອຍ. ບັນຍາກາດມັນໜ້າຈະຄຶ້ມໆເບິດເລີຍ ຝົນຊິຕົກຊ່ວງນີ້. ຖ້າວ່າຊ່ວງລະດູຝົນແຫ້ງໃນຊ່ວງເດືອນ 9 ເດືອນ 10 ນ້ຳເຕັມເດ້ແຖວນີ້ເດ້. ນ້ຳມັນຈະອັ່ງຕະຫຼອດເວລາເລີຍນີ້ນະ. ຖ້າວ່າຝົນຕົກກໍນ້ຳຈະເກືອບຮອດກົກໝາກມອນໂຕນີ້ເລີຍ. ເຮືອນເຂົາເຈົ້ານັ້ນຕ້ອງໄດ້ຂີ່ເຮືອຂ້າມໄປນະ. ທາງເຂົ້າເຮືອນເຂົາເຈົ້ານັ້ນ ນ້ຳມັນອອກມາແຕ່ຄຸ້ມໜອງໂຕນີ້ແຫຼະ. ມັນຈະອອກມາເຫຼືອໂຕນັ້ນ ມັນລາມແຖວນີ້ເລີຍ. ແຕ່ເກົ່ານະ ມັນເປັນເຮືອນໄດ້ຢູ່ຈຸດນີ້ທຸກຄົນເອີຍ ມັນເປັນເຮືອນເຂົາເຈົ້ານະ. ເພາະວ່າອັນນີ້ມັນໜ້າຈະແມ່ນຫຼັກທີ່ເຂົາເຈົ້າໄດ້ຕັ້ງຈານດາວທຽມ. ເບິ່ງໂຕນີ້ນະ ຫຼັກໂຕນີ້ ມັນໜ້າຈະແມ່ນເຮືອນນະ ມັນໜ້າຈະແມ່ນຈຸດໆນີ້ເລີຍນະ ເຮືອນຄົນນີ້ແຫຼະ ເຮືອນຄົນຢູ່ໃນໝູ່ບ້ານນີ້ແຫຼະ. ແຕ່ວ່າຕອນນີ້ນະ ເຂົາເຈົ້າຍ້າຍໄປຢູ່ຝັ່ງນັ້ນນະ ຍ້າຍໄປຢູ່ຝັ່ງນັ້ນແລ້ວ. ໃນຊ່ວງຫຼາຍໆປີກ່ອນນະ ເຂົາເຈົ້າຍ້າຍກະໃນຊ່ວງປີ 2007 2008 ນີ້ແຫຼະ. ປະມານ ບໍ່ແມ່ນດອກ ປະມານ 2005 ນີ້ເຂົາເຈົ້າຍ້າຍໄປເທິງພຸ້ນ. ແຕ່ວ່າໝູ່ບ້ານນີ້ເປັນໝູ່ບ້ານດັ້ງເດີມນະ. ທຸກຄົນສັງເກດກົກໄມ້ກົກຕອກ ບໍ່ວ່າຊິເປັນໝາກພ້າວໝາກຂາມອີ່ຫຍັງ ໜ້າຈະກົກສູງໆໃຫຍ່ໆເບິດ. ໜ້າຈະແມ່ນໝູ່ບ້ານດັ້ງເດີມ ມັນໜ້າຈະແມ່ນແບບນີ້ແຫຼະ. ແຕ່ວ່າໝູ່ບ້ານເຂົາເຈົ້ານີ້ກະຕັ້ງແຕ່ກີ້ມີຢູ່ເຈັດຫຼັງຄາ. ສຽງຟ້າຮ້ອງ. ມີຢູ່ເຈັດຫຼັງຄາ ຕອນນີ້ກະ 14 ຫຼັງຄາ ຄ່ອຍຂະຫຍາຍຄ່ອຍໄປນັ້ນແຫຼະນະ. ມັນກະຮອດໆຫຼາຍໆ ກະເຂົາເຈົ້າຈະຍ້າຍອອກບາງທີນະ. ປະມານຮອດ 20 ເຂົາເຈົ້າຍ້າຍອອກ. ແຕ່ວ່າຕອນນີ້ນະ ເຂົາເຈົ້າກະກຳລັງເລີ່ມຂະຫຍາຍນະ. ນີ້ແຫຼະ ບ່າວເຄໃຫ້ທຸກຄົນໄດ້ຮູ້ຈັກເລັກໆນ້ອຍໆກັບໝູ່ບ້ານເຂົາເຈົ້າ. ອັນນີ້ໜ້າຈະແມ່ນ ມັນຈະຕົກເຮ່ຍໃນຊ່ວງນີ້ເລີຍ ຫຼືວ່າມັນຈະຕົກໃນມື້ນີ້ເລີຍ ໂຕນີ້ນະ. ສູງເກືອບ 20 ປາຍແມັດເດ້ ເກືອບເລີຍ. ເປັນໝູ່ບ້ານດັ້ງເດີມ. ຜົນລະປູກເຮົາມັນຈະມັກເດ້ ຖ້າວ່າຝົນຕົກແບບນີ້ ມັນໜ້າຈະເຢັນອີ່ຫຍັງເລີຍນະ. ບໍ່ວ່າຊິເປັນໝາກພິກອີ່ຫຍັງ ມັນມັກແບບຮົ່ມເຢັນດີຢູ່ນີ້ເລີຍ. ຢູ່ຕາຫຼັງເຮືອນນີ້ກະມີສັນຍານ 4G ຄືກັນ ມີສັນຍານອິນເຕີເນັດ 4G ຄືກັນ. ໜ້າຈະແມ່ນຈຸດນີ້ແຫຼະ ເຂົາເຈົ້າກະຫຼິ້ນເກມ ເບິ່ງຕິກຕັອກອີ່ຫຍັງ ສາມາດເບິ່ງໄດ້ຈຸດນີ້ນະ. ງົວມັນຈະເລາະກິນອັນນີ້ເດ້ ເລາະກິນໃບໄມ້ທີ່ຕົກທີ່ເຮ່ຍຢູ່ແຖວນີ້ເດ້. ຖ້າວ່າຝົນບໍ່ໄດ້ຕົກຕອນແລງປະມານນີ້ ຄົນໜ້າຈະເຕັມເລີຍນີ້ ໄປເອົານ້ຳ ຫຼືວ່າໄປລ້າງໜ້າລ້າງຫຍັງເດ້. ງົວຂອງເຂົາເຈົ້າ ງົວຂອງຊາວບ້ານນີ້ແຫຼະ. ອັນນີ້ໜ້າຈະແມ່ນໃບບອນ ໂດຍທີ່ເຂົາເຈົ້າບໍ່ໄດ້ປູກເດ້ ມັນຈະອອກເອງມັນເລີຍ. ຕອນນີ້ກຳລັງງາມສີຂຽວແບບນີ້ເລີຍ. ທຸກຄົນເອີຍ ດິນເຈື່ອນຫຼາຍນີ້ ມັນເຈື່ອນຫຼາຍເດ້. ໃນຊ່ວງເຂົາເຮັດນາ ປີ 2013 ມັນບໍ່ໄດ້ເປັນແບບນີ້. ໂອ້ ງົວ ງົວນີ້ມັນບໍ່ມັກປຽກ ຝົນກໍມັນບໍ່ໄດ້ມັກປານໃດ. ນີ້ແຫຼະ ໝູ່ບ້ານເລັກໆ ຍັງບໍ່ທັນໄດ້ມີໄຟຟ້າໃຊ້ອີ່ຫຍັງ ກໍເນື່ອງຈາກວ່າຖ້າວ່າສີເຂົ້າກໍຕ້ອງໄດ້ເອົາຈາກລົດໄຖແບບນີ້ເລີຍ. ເລົາເຂົ້າຊົງເກົ່າຊົງເດີມກໍຍັງເຫຼືອໃຫ້ເຫັນຢູ່ ເສົາກໍໜ້າຈະແມ່ນເສົາແປດຫຼ່ຽມ. ເຂົ້າໄປເບິ່ງກ່ອນ ນີ້ ເສົາແປດຫຼ່ຽມເດ້. ຄັນຮົ່ມນະບໍ່ໄດ້ໃສ່ ໃສ່ບໍ່ໄດ້ແລ້ວຄັນຮົ່ມ ເນື່ອງຈາກວ່າລົມແຮງມັນຈະພັດຖິ້ມ. ທຸກຄົນເດີ ຄອກໄກ່ກໍງາມ ເຂົາເຈົ້າໄດ້ເຮັດງາມແບບນີ້ເລີຍ ມຸງດ້ວຍຫຍ້າແບບນີ້ເລີຍ. ນີ້ໜ້າຈະແມ່ນກອງຟືນເດ້ ທີ່ເຂົາເຈົ້າກະກຽມ ຢາກແຕ່ງຢູ່ຄົວກິນໃນຍາມຕອນເຊົ້າຕອນແລງນະ. ໃນເຮືອນຫຼັງນີ້ກະ ໃນວິດີໂອກ່ອນໆ ໃນເດືອນກ່ອນກໍໜ້າຈະມີງານແຕ່ງຄືກັນນະ ເຮືອນຫຼັງນີ້ແຫຼະ. ທຸກຄົນສາມາດເຂົ້າໄປເບິ່ງໄດ້ເລີຍ. ແສງໂຊລາເຊວໄຟຟ້າຂອງບ້ານເຮົານະ ທຸກຫຼັງຄາ ເກືອບທຸກຫຼັງຄາຕ້ອງໄດ້ໃຊ້ແສງໂຊລາເຊວນີ້ແຫຼະ. ນີ້ຄືທາງໄປໝູ່ບ້ານບ່າວເຄ ເອົ້າ ທາງໄປເຮືອນບ່າວເຄເລີຍໂຕນີ້. ນີ້ແຫຼະທຸກຄົນເອີຍ ໃນຍາມຕອນແລງນະ ບ່າວເຄກະຫາກະຕື່ນນອນພັກຜ່ອນນະ ເພາະວ່າຝົນຕົກກໍເລີຍມາພັກຜ່ອນ ແລ້ວມາພາທຸກຄົນໄປເລາະມາທ່ຽວໝູ່ບ້ານເລັກໆ ມີແຄ່ 14 ຫຼັງຄາເຮືອນ ໃຫ້ທຸກຄົນໄດ້ເບິ່ງໃນຊ່ວງນີ້ລະດູນີ້ນະ. ກໍຖືວ່າໃກ້ຊິຮອດລະດູຝົນຕົກ ຫຼືວ່າໃກ້ຊິຮອດລະດູໄຮ່ລະດູນາ. ເອົາ ທຸກຄົນເອີຍ ເຈີກັນໃໝ່ໃນວິດີໂອຕໍ່ໄປ.